ສະບາຍດີ, ມື້ນີ້ພວກເຮົາທັງສອງຈະມາເວົ້າກ່ຽວກັບວຽກງານການປົກປ້ອງ ແລະ ຮັກສາຄວາມປອດໄພສຳລັບເດັກ, ເຊິ່ງມີຄວາມສຳຄັນຫຼາຍ. ວິດີໂອນີ້ຜະລິດໂດຍສູນໂຄສະນາຂ່າວສານການສຶກສາ ແລະ ກິລາ, ກະຊວງສຶກສາທິການ ແລະ ກິລາ. ໄດ້ຮັບການສະໜັບສະໜູນຈາກລັດຖະບານອົດສະຕາລີ ໂດຍຜ່ານແຜນງານບີຄົວ. ໃນວິດີໂອນີ້, ທ່ານຈະໄດ້ຮຽນຮູ້ບາງຫຼັກການທີ່ສຳຄັນໃນການປົກປ້ອງ ແລະ ຮັກສາຄວາມປອດໄພສຳລັບເດັກ. ເພື່ອສ້າງໃຫ້ເດັກທຸກຄົນມີຄວາມປອດໄພ ແລະ ໄດ້ຮັບການເຄົາລົບ. ພວກເຮົາມາຕິດຕາມຮັບຊົມໄປພ້ອມໆກັນເລີຍ. ການຮັກສາຄວາມປອດໄພສຳລັບເດັກ ໝາຍເຖິງການປົກປ້ອງເດັກຈາກອັນຕະລາຍ ເພື່ອໃຫ້ເດັກມີຄວາມປອດໄພ, ສຸຂະພາບແຂງແຮງທາງດ້ານຮ່າງກາຍ, ຈິດໃຈ ແລະ ມີຄວາມສາມາດໃນການຮຽນຮູ້. ເດັກໝາຍເຖິງບຸກຄົນທີ່ມີອາຍຸຕ່ຳກວ່າ 18 ປີ. ສະນັ້ນ, ການປົກປ້ອງ ແລະ ຮັກສາຄວາມປອດໄພສຳລັບເດັກ ແມ່ນຄວາມຮັບຜິດຊອບຂອງໝົດທຸກຄົນ, ໂດຍສະເພາະຜູ້ທີ່ເຮັດວຽກໃນຂະແໜງການສຶກສາ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ມີກົດໝາຍວ່າດ້ວຍການປົກປ້ອງສິດ ແລະ ຜົນປະໂຫຍດຂອງເດັກ ທີ່ໄດ້ກຳນົດການລົງໂທດໃນມາດຕາຕ່າງໆຕໍ່ຜູ້ກະທຳຜິດ. ຄວາມອັນຕະລາຍສາມາດເກີດຂຶ້ນໄດ້ທັງຮ່າງກາຍ, ຈິດໃຈ ແລະ ທາງເພດ ຫຼື ການປ່ອຍປະລະເລີຍ. ຍົກຕົວຢ່າງ, ການລ່ວງລະເມີດທາງເພດ ຫຼື ການຄຸກຄາມທາງເພດ, ການສຳຜັດແບບບໍ່ເໝາະສົມ ຫຼື ພຶດຕິກຳທີ່ເຮັດໃຫ້ເດັກຢ້ານກົວ. ຄວາມອັນຕະລາຍຍັງລວມເຖິງການລົງໂທດທາງຮ່າງກາຍ, ການໃຊ້ຖ້ອຍຄຳທີ່ຮຸນແຮງກົດຂີ່, ການໃຊ້ເດັກຊື້ເຄື່ອງໃຫ້, ການໃຊ້ເດັກຢາຍເຄື່ອງດື່ມມຶນເມົາ, ການບັງຄັບໃຫ້ເດັກດື່ມສິ່ງມຶນເມົາ, ການເອົາຢາເສບຕິດໃຫ້ ຫຼື ການຕິດຕໍ່ແບບສ່ວນຕົວກັບເດັກທາງໂທລະສັບ ຫຼື ສື່ສັງຄົມອອນລາຍ. ຖ້າທ່ານເຫັນ ຫຼື ສົງໄສວ່າເປັນພຶດຕິກຳເຫຼົ່ານັ້ນ, ໃຫ້ປົກປ້ອງເດັກ, ບັນທຶກໃນສິ່ງທີ່ທ່ານເຫັນ ແລະ ລາຍງານພາກສ່ວນທີ່ກ່ຽວຂ້ອງ. ບໍ່ຄວນເມີນເສີຍຕໍ່ສິ່ງເຫຼົ່ານັ້ນ. ບົດບາດຂອງທ່ານແມ່ນການຊ່ວຍເດັກໃຫ້ຮຽນຮູ້ ແລະ ປົກປ້ອງສິດທິຂອງເຂົາເຈົ້າໃຫ້ໄດ້ຮັບຄວາມເທົ່າທຽມ, ໂດຍບໍ່ຈຳແນກເພດ, ຊົນເຜົ່າ, ລະດັບການຮຽນຮູ້ ແລະ ຄວາມສາມາດ, ໃຫ້ຮູ້ເຖິງອຸປະສັກໃນການຮຽນຂອງເດັກ ແລະ ພະຍາຍາມສະແດງອອກເຖິງການສົ່ງເສີມການຮຽນຮ່ວມ ແລະ ປົກປ້ອງເດັກທຸກຄົນຢູ່ສະເໝີ. ການຄຸ້ມຄອງຄວາມປະພຶດຂອງເດັກ ເປັນວຽກງານໜຶ່ງທີ່ມີຄວາມສຳຄັນ. ຄູບໍ່ຄວນໃຊ້ການລົງໂທດທາງຮ່າງກາຍ ຫຼື ການເຮັດໃຫ້ອັບອາຍ, ແຕ່ຄວນໃຊ້ວິທີການໃນທາງບວກ, ວິທີການທີ່ບໍ່ມີຄວາມຮຸນແຮງ ທີ່ຈະເປັນການຊຸກຍູ້ການປະພຶດທີ່ດີ ແລະ ແກ້ໄຂບັນຫາຢ່າງມີສະຕິ ແລະ ເໝາະສົມ. ຊ່ວຍນັກຮຽນໃຫ້ເຂົ້າໃຈ ແລະ ປະຕິບັດຕາມກົດລະບຽບຂອງຫ້ອງທີ່ໄດ້ຕົກລົງຮ່ວມກັນ. ຫ້າມຖ່າຍຮູບ ຫຼື ວິດີໂອຂອງເດັກເພື່ອນຳໃຊ້ສ່ວນຕົວ. ເມື່ອຮູບພາບຂອງເດັກໄດ້ອອກຜ່ານທາງສື່ສັງຄົມອອນລາຍ ແລະ ໄດ້ລະບຸສະຖານທີ່ຢູ່, ຈະເຮັດໃຫ້ເຂົາເຈົ້າມີຄວາມສ່ຽງທີ່ອາດຈະຖືກຄຸກຄາມ. ທຸກຄັ້ງຕ້ອງມີການເຊັນໜັງສືອະນຸຍາດຈາກຜູ້ປົກຄອງ ແລະ ເດັກຕ້ອງເຫັນດີກ່ອນ. ຕ້ອງປົກປ້ອງຂໍ້ມູນສ່ວນຕົວຂອງເດັກ, ຄວນຫຼີກລ່ຽງການບອກຊື່, ປ້າຍຊື່ ຫຼື ປ້າຍທີ່ສະແດງໃຫ້ເຫັນວ່າໂຮງຮຽນຕັ້ງຢູ່ໃສ. ການຮັກສາຄວາມປອດໄພສຳລັບເດັກ ຕ້ອງໄດ້ສັງເກດເບິ່ງລັກສະນະຂອງເດັກທີ່ສະແດງອອກວ່າເດັກກຳລັງຖືກກົດຂີ່ ຫຼື ບໍ່ໄດ້ຮັບການເອົາໃຈໃສ່. ຖ້າຫາກເຫັນເດັກທີ່ມີລັກສະນະຢ້ານກົວ, ມີການບາດເຈັບໂດຍບໍ່ຮູ້ສາເຫດ ຫຼື ເຫັນບຸກຄົນໃດໜຶ່ງກະທຳສິ່ງບໍ່ດີຕໍ່ເດັກ. ເມື່ອເຫັນສິ່ງທີ່ໜ້າເປັນຫ່ວງເຫຼົ່ານີ້, ຕ້ອງເຮັດໃຫ້ເດັກຮູ້ສຶກປອດໄພ. ຮັບຟັງ ແລະ ລາຍງານຫາສາຍດ່ວນໃນແຂວງຂອງທ່ານ. ບໍ່ຄວນດຳເນີນການສືບສວນດ້ວຍຕົວເອງ. ເກັບຮັກສາຂໍ້ມູນໄວ້ເປັນຄວາມລັບ ແລະ ລາຍງານໃຫ້ບຸກຄົນທີ່ສາມາດປົກປ້ອງເດັກໄດ້. ທ່ານສາມາດສ້າງໂຮງຮຽນໃຫ້ເປັນສະຖານທີ່ທີ່ປອດໄພ, ເປັນບ່ອນທີ່ເດັກຈະເລີນເຕີບໃຫຍ່, ມີກຽດ, ມີສັກສີ ແລະ ມີໂອກາດໃນການຮຽນຮູ້ສິ່ງຕ່າງໆ. ພວກເຮົາມາຮ່ວມແຮງຮ່ວມໃຈກັນປົກປ້ອງເດັກ. ການປົກປ້ອງເດັກແມ່ນໜ້າທີ່ຂອງທຸກຄົນ. ຂອບໃຈທີ່ປົກປ້ອງພວກເຮົາ.